ແບບນີ້ເລີຍ ຄັກໆໆໆ ບໍ່ໄດ້ແບບນີ້ ແລ້ວໄປໄດ້ຕໍ່ ໂດຍວ່າຊິເຂົ້າໄປວັດກາງ ໂດຍ. ຊູວັບ ຊູວັບ ຄ່ອຍເດີເຮີ້ຍ ປຶບ ບ້ານນ້ຳປັງ ມີເບິດເນາະ ຄົບເບິດເລີຍ. ລາວຊິໄປໃສເຮີ້ຍ ຖາມລາວໜຶ່ງກ່ອນ. ໄປໄຮ່ ໄປໄຮ່ບໍ່? ບໍ່ນາ ຄືກະເປົາລາຍຕັ້ງເທິນໆຢູ່. ເອົາ ພີ່ນ້ອງ ພົບເຈີກັນເນາະ ກັບບ່າວຕູນໃນຄລິບນີ້ ຄືເກົ່າຄືເດີມເດີພີ່ນ້ອງເດີ ເດີນທາງເນາະ. ພໍດີວ່າທາງທີມງານເຮົາກໍໄດ້ມາພັກມາເຊົາຢູ່ບ້ານຫຍັງກໍເຮີ້ຍ ອັນເຮົາອອກມາມື້ກີ້ນີ້ລືມແລ້ວ ຈຳໄດ້ຢູ່ບໍ່? ບໍ່ໄດ້ຈື່. ແຕ່ວ່າມັນກໍຍັງຢູ່ໃນເມືອງພຽງນີ້ແຫຼະພີ່ນ້ອງເນາະ ແຕ່ເຮົາກໍຊິມຸ່ງໜ້າເຂົ້າ ແຂວງ ໄປແຂວງໄຊຍະບູລີ ອາດຊິຊ້າແດ່ໜ້ອຍໜຶ່ງເນາະ. ພໍດີວ່າເຮົາແວະນຳເຄື່ອງນຳຂອງລົງໄປໃຫ້ຄອບຄົວຢູ່ບ້ານຊຽງພຽງບໍ່? ບ້ານຫຍັງເຮົາເຂົ້າມື້ວານນີ້? ບ້ານໂພນຊຽງເນາະ. ເຂົ້າໄປລະພີ່ນ້ອງ ມື້ວານນີ້ກໍໄດ້ເນາະ ກໍໄດ້ຄ່ຳ ແລ້ວກໍອອກມາ ແລ້ວກໍມາປັກຫຼັກປັກຖານນອນຢູ່ນີ້. ມື້ນີ້ແຈ້ງຫູແຈ້ງຕາແລ້ວ ອອກເດີນທາງຕໍ່ເນາະ. ກໍຊິເຫັນແຕ່ຢູ່ໃນລົດນີ້ລະພີ່ນ້ອງ. ກໍຂໍໂທດຂໍອະໄພຫຼາຍໆ ທາງບ່າວຕູນກໍໄດ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະພີ່ນ້ອງ. ນະຂະນະນີ້ເປັນເວລານີ້ກໍຊ່ວຍພໍສົມຄວນພີ່ນ້ອງເນາະ ລົງຄລິບກະຊິຊ້າແດ່ໜ້ອຍໜຶ່ງ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເນາະ. ບາງເທື່ອເຮົາກະສະຫຼັບສັບປ່ຽນກັນພີ່ນ້ອງ ກະປ່ຽນກັນຖ່າຍວ່າຊັ້ນຊະ. ກະເບິ່ງໄປນຳກັນແຫຼະ ຕົວຈິງວ່າເຮົາຊິໄປຮອດຕົວເມືອງຕົວແຂວງຊິຈັກໂມງພີ່ນ້ອງ ເດີນທາງເນາະ. ມີ ໂອ້ ຮ້ານກັບເຂົ້າເວີຍ ຮ້ານເຂົ້າຈີ່ແຊບວ່າຊັ້ນ. ຈີ່ແຊບ ແຊບບໍ່ດີບໍ່ເວີຍ ຈັ່ງຫວະ. ນີ້ນະ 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 ຄືຍາວແທ້ ຈີ່ໃຫຍ່. ເມືອວຽງນີ້ຊື້ຈີ່ໃຫຍ່ເດ້ເນາະ. ແມ່ນ ເອົາ ໂອ້ຍ ບໍ່ແຂງ ບໍ່ແຂງ ບໍ່ແຂງ. ແມ່ນ ວ່າເຫັນວ່າກັນເນາະ ເຮົາຊື້ເມືອຄືນດຽວຊິແຂງບໍ່ ບໍ່ຫຍັງ ປະໄວ້ມັນເປັນເດືອນພຸ້ນຕິ. ແມ່ນ ໄດ້ຢູ່ເດີ ແມ່ນແລ້ວ. ໂອ້ ບໍ່ແຕນ ຮະ ຢູ່ໃສເຮີ້ຍ ບໍ່ແຕນ? ບໍ່ແຕນມາທາງໃດເດ້ບາດນີ້? ນີ້ເດ້ນີ້ ແຂວງບໍ່ແຕນຈັງເນາະ. ບໍ່ແມ່ນແຂວງບໍ່ແກ້ວບໍ່? ບໍ່ແຕນນະ ບໍ່ແຕນ. ບໍ່ວ່າ ເຫັນວ່າກະມີບໍ່ເຮີ້ຍ? ມີ ມັນຕ້ອງມີ ບໍ່ແຕນ. ລົດ ປ້າຍລົດຕູ້ຄືນີ້ບໍ່? ບໍ່ ອັນປ້າຍອັນເພິ່ນອັນສົ່ງ ປ້າຍໂດຍສານນະ. ແລ່ນຮອດ ບໍ່ແຕນ ຊື່ບ້ານບໍ່ຈັກເຮີ້ຍ ເນາະ. ບໍ່ ເມືອງ ບ້ານ ເມືອງ ເມືອງບໍ່? ວ່າເດີ. ເອົາ ພີ່ນ້ອງ ຖ້າວ່າເນາະ ພີ່ນ້ອງຢູ່ທາງແຂວງໄຊຍະວ່າຊັ້ນຊະ ຫຼືວ່າ ບໍ່ແຕນບໍ່ຫຍັງນີ້ ບໍລິເວນໃກ້ຄຽງເນາະ ທີ່ຈຸດໝາຍທີ່ເຮົາຈະໄປນີ້ ມີຢູ່ບໍ່ແຂວງບໍ່ແຕນ? ຢ້ານເມືອງນະ ເມືອງບໍ່ແຕນ ແຂວງນີ້. ເອົາ ຄອມເມັນມາບອກແດ່ເດີພີ່ນ້ອງເດີ ເພາະວ່າເຫັນຢູ່ໃນປ້າຍລົດໂດຍສານເພິ່ນ ແມ່ນບໍ່? ແມ່ນ. ເຈົ້າເຫັນໃນປ້າຍລົດໂດຍສານບໍ່? ລົດຕູ້ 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 ບໍ່ແຕນວ່າຊັ້ນ. ຄອມເມັນມາບອກແດ່ພີ່ນ້ອງວ່າມີບໍ່? ແຕ່ວ່າທາງບ່າວຕູນກໍບໍ່ຮູ້ຄືກັນ ຫາກເຫັນຢູ່. ຮະ ແມ່ນຢູ່ໂຕນີ້. ເອົາ ມາຕໍ່ກັນເລື່ອງເຂົ້າຈີ່ໃຫຍ່ບາດນີ້ພີ່ນ້ອງ. ເວົ້າແລ້ວເນາະເຮີ້ຍເນາະ ຖ້າວ່າອັນນີ້ນັ່ງແອ່ນລົມກັນໄປໃນລົດເດີພີ່ນ້ອງເດີ ຄາຍຄຽດວ່າຊັ້ນຊະ ໃຫ້ຄຽດກວ່າເກົ່າບໍ່? ໃຈເຢັນໆ ແລະ ອາຫານເວົ້າເຖິງເນາະ ຖ້າວ່າເຮົາແບບທຳພາລະກິດເຮົາສຳເລັດເສັດສິ້ນແລ້ວຫັ້ນນະ ໃນລະຫວ່າງຂາກັບ ໂດຍ ອາຫານແຕ່ລະແຂວງ ອາຫານຍັງດັງຊິບໍ່? ແບບຄືທາງບ້ານເຮົາກໍແບບ ປີ້ງໄກ່ ປີ້ງໄກ່ຈັ່ງຊີ້ນະ ອາຫານປະຈຳແຂວງຈັ່ງຊີ້ນະ ອາຫານປະຈຳເມືອງຊີ້ເດ້. ເຈົ້າ ເຈົ້າ. ເນາະ ວຽງຈັນນີ້ເຂົ້າຈີ່ບໍ່? ວຽງຈັນນີ້ຊິແມ່ນເຂົ້າຈີ່ບໍ່? ເຂົ້າຈີ່ໃຫຍ່ນີ້ນະ ແບບຄືທ່າແຂກກໍເຫັນບໍ່? ຂະໜົມປານຈັ່ງຊີ້ນະ. ຫຼວງພະບາງນີ້ຊິແມ່ນຫຍັງເຈົ້າເອີຍ? ອາຫານປະຈຳເມືອງເພິ່ນ ຍັງວ່ານະ ເນາະ ໜໍ່ໄມ້ບໍ່? ວ່າເດີ ໜໍ່ໄມ້ຫວານບໍ່? ເອີ ຢູ່ ຢູ່. ໂອ້ ໜໍ່ໄມ້ຫວານ ໜໍ່ໄມ້ຂົມ. ຢ່າລືມເດີເຮີ້ຍເດີ ບັດເມືອເດີ. ເຮົາຕ້ອງ ຖ້າສົມມຸດວ່າເຮົາໄປຮອດໃສກໍຢ່ານະ ແຕ່ຕ້ອງໃຫ້ໄດ້ຊິມໄດ້ກິນເບິ່ງ ເພາະວ່າເຮົາມາຮອດແລ້ວຫັ້ນນະ ຄືເພິ່ນເມືອຫຼິ້ນທັງແຂວງທັງເມືອງເຮົາຫັ້ນແຫຼະ ໄປຮອດເຊໂນ ແຕ່ບໍ່ໄດ້ກິນປີ້ງໄກ່ເຊໂນນີ້ກໍສະແດງວ່າໄປບໍ່ຮອດເພິ່ນວ່າ. ກາຍບໍ່? ກາຍ ປະມານນັ້ນ. ເຮົາໄດ້ຂຶ້ນມາແລ້ວເດ້ ມີໂອກາດແລ້ວ. ສາລະວັນນີ້ ເລາະຂ່າວກັບປີ້ງໄກ່ເນາະ. ແມ່ນ ປະມານນັ້ນ. ເລາະເບິ່ງນຳກັນພີ່ນ້ອງເນາະ ກໍຖືວ່າພາພີ່ພານ້ອງໄປເລາະເບິ່ງເລາະຊົມນຳກັນວ່າຊັ້ນຊະ ໄປເຫັນສະຖານທີ່ໃໝ່ໆ ແປກຫູແປກຕານຳກັນເນາະ. ເອົາ ມາເວົ້າກັນອີກເລື່ອງໜຶ່ງ ອັນນີ້ເນາະພີ່ນ້ອງ ບ່າວໂຕນວ່າຊັ້ນ ຄືຖິ້ມການຖິ້ມງານວ່າຊັ້ນ. ເອົ້າ. ອັນນີ້ມາ ເວົ້າເລື່ອງນີ້ກ່ອນ. ໂດຍ ໃສ ໃສ ເອີ ໂອ້ ຕາຍ ໂອ້ ຕຳວຽນ ໂອ້ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ຄືຈັ່ງວ່າຖິ້ມການຖິ້ມງານວ່າຊັ້ນ ຜູ້ໃຫຍ່ມອບໝາຍງານໃຫ້ເຮືອນນ້ອງພອນວ່າຊັ້ນ ເບິດສັດທາເລີຍວ່າຊັ້ນ. ເພິ່ນ ອັນນີ້ເພິ່ນຄອມເມັນມາ ກະຈັກຊິວ່າຈັ່ງໃດເນາະພີ່ນ້ອງ ກະຄືທາງບ່າວຕູນ ກ່ອນຈະອອກເດີນທາງ ກ່ອນຈະໄປໃສມາໃສ ບ່າວຕູນເຄຍງານຂອງບ່າວຕູນໃຫ້ ຈົບສ່ວນຮັບຜິດຊອບ ຈົບແລ້ວ ສ່ວນຮັບຜິດຊອບແລ້ວນະ ເພາະວ່າກໍຄືຮູ້ຫັ້ນແຫຼະ ເພາະວ່າທີ່ສ່ວນບ່າວຕູນໄດ້ຮັບມອບໝາຍ ຫຼືວ່າໄດ້ເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ ກໍຄືວົງກົບ ແລະ ບານປະຕູ. ໃນສ່ວນນີ້ທີ່ບ່າວຕູນນັ້ນໄດ້ຮັບນະ ແລະກໍກັບໜຶ່ງມາ ແລ້ວກໍຄ່າຊ່າງ ແຕ່ຄ່າຊ່າງບ່າວຕູນກໍຈ່າຍໄປໃຫ້ແລ້ວ 10 ລ້ານນະ ເຫຼືອຢູ່ນະຕອນນີ້ ກໍຍັງເຫຼືອຢູ່ປະມານ 2 ລ້ານປາຍໆ ທີ່ວ່າຍັງເຫຼືອ ເພາະວ່າຄ່າຊ່າງທັງເບິດທັງມວນຢູ່ນຳບ່າວຕູນນີ້ມີຢູ່ 12,650,000 ແລ້ວລະຈັ່ງຄ່ອຍເອົາອີກສ່ວນໜຶ່ງຫັ້ນນະພີ່ນ້ອງ. ສອງ ສາມມາລະແມ່ນເລື່ອງໄຟ ທີ່ບ່າວຕູນຮັບຜິດຊອບຢູ່ຫັ້ນນະ ແຕ່ວ່າໄຟນີ້ກະ ເຮົາກະຕ້ອງລໍຕາມຂັ້ນຕອນ ເພາະວ່າເພິ່ນກຳລັງແລ່ນເລື່ອງຢູ່ຫັ້ນນະພີ່ນ້ອງ. ໄຟເຂົ້າມື້ໃດບ່າວຕູນຈ່າຍໃຫ້ມື້ນັ້ນ ຖ້າວ່າໄຟບໍ່ທັນໄດ້ເຂົ້າ ບ່າວຕູນບໍ່ຈ່າຍຫັ້ນນະພີ່ນ້ອງ. ກະນີ້ແຫຼະ ກ່ອນຊິໄປໃສມາໃສ ບ່າວຕູນເຄຍໃຫ້ເບິດທຸກສິ່ງທຸກຢ່າງ ແລ້ວກະບ່າວຕູນກະແຈ້ງທາງ FC ນຳຢູ່ພີ່ນ້ອງເນາະ. ກະບໍ່ໄດ້ປະບໍ່ໄດ້ຖິ້ມດອກ ກະມັນເບິດໃນສ່ວນນີ້ແລ້ວ ເຮົາກະນຳເຄື່ອງນຳຂອງໃນສ່ວນທີ່ບ່າວຕູນໄດ້ຮັບມອບໝາຍເນາະ ຫຼືວ່າໄດ້ເປັນສະພານບຸນໃຫ້ກັບທາງເອື້ອຍໃຫຍ່ໃຈດີເພິ່ນຕໍ່ ຫຼືວ່າທາງພີ່ສິລິວັນ ທີ່ເພິ່ນມອບໃຫ້ ແລະ ນຳມາແຈກຈ່າຍພີ່ນ້ອງຢູ່ທາງເໜືອພີ້ນະ ເພາະວ່າງານທາງພຸ້ນທາງບ່າວຕູນກໍເຄຍຈັດແຈງໃຫ້ເບິດແລ້ວ. ເພາະວ່າເລື່ອງວົງກົບ ແລະ ບານປະຕູນີ້ ບ່າວຕູນກໍໄດ້ເລັ່ງໃຫ້ກ່ອນຊິເດີນທາງນີ້ ກໍເພື່ອວ່າ ເພື່ອບໍ່ເປັນການເສຍເວລາຫັ້ນນະ ບ່າວຕູນກໍເຄຍໃຫ້ເບິດແລ້ວໄດ໋ພີ່ນ້ອງ ທຸກສິ່ງທຸກຢ່າງແຫຼະ. ເພາະວ່າຜູ້ໃຫຍ່ທຸກທ່ານທີ່ທາງບ່າວຕູນໄດ້ເປັນສະພານບຸນໃຫ້ ບ່າວຕູນລົມເປັນການສ່ວນໂຕ ແລ້ວກະອະທິບາຍໃຫ້ເພິ່ນຟັງ ເພິ່ນກະບໍ່ໄດ້ວ່າຈັ່ງໃດຫັ້ນນະພີ່ນ້ອງເນາະ. ເພາະສະນັ້ນແລ້ວ ສອງມາ ທາງທີມງານເຮົາກະຢູ່ດູແລ ຢູ່ຫັ້ນນະພີ່ນ້ອງ ບ່າວດີ ລຸງເຮີມ ລຸງໜວດ ບ່າວໄດ ກະຢູ່ກັນ ຢູ່ເບິ່ງແຍງຫັ້ນແຫຼະພີ່ນ້ອງ ເຮືອນນ້ອງພອນເນາະ. ກະຄືວ່າລ່າສຸດນີ້ບໍ່ແມ່ນມຸງແລ້ວບໍ່ພີ່ນ້ອງເອີຍ ເຫັນໃນຄລິບຫັ້ນນະ ກະເບິ່ງໄປນຳກັນ ດຽວເມືອກະຈັ່ງວ່າກັນອີກເທື່ອໜຶ່ງ ຖ້າວ່າມັນທ່ວງມັນທັນເນາະ ວ່າມັນຍັງຂາດໃນສ່ວນໃດພີ່ນ້ອງເອີຍ ດຽວເບິ່ງນຳກັນ ເພາະວ່າທາງບ່າວໂຕນກະ ແລະທີມງານກະມາທຳໜ້າທີ່ຂອງເຮົາໃຫ້ມັນເສັດມັນສິ້ນທາງນີ້ກ່ອນເນາະ ແລ້ວກະໃຫ້ມັນແລ້ວມັນທົ່ວ ແລ້ວຈັ່ງຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງ. ເອົາ ບໍ່ວ່າກັນເນາະພີ່ນ້ອງເນາະ ເດີນທາງຕໍ່ບາດນີ້ ອັນນີ້ອະທິບາຍໃຫ້ພີ່ນ້ອງໄດ້ຮັບຮູ້ນຳກັນ ບາງທ່ານວ່າຊັ້ນສາ ທີ່ເພິ່ນບໍ່ເຂົ້າໃຈບໍ່ ຫຼືວ່າຈັ່ງໃດ ຫາກະເຂົ້າມາໃໝ່ບໍ່ ຫຼືວ່າຈັ່ງໃດຫັ້ນນະພີ່ນ້ອງເນາະ. ເພິ່ນຄອມເມັນມາວ່າໃຫ້ຫັ້ນນະພີ່ນ້ອງ ວ່າທີມການທີມງານວ່າຊັ້ນ ເພາະວ່າມັນຊື້ມາໃຫ້ເບິດແລ້ວ ເພາະມັນເຫັນໜ້າເນາະ. ປາດໂທ້ ທາງນີ້ລຳຍັງບໍ່ທັນແລ້ວເນາະ. ໂອ້ຍ ກະຊິມໍ່ໆແລ້ວ ເບິ່ງແນວນີ້ ໜ້າໃຫ້ໃຫຍ່ໜ້ອຍເນາະ. ໂອ້ ໜ້າເບິດພຽງນະ. ໂອ້ ຕາຍໂລດຂ້ອຍວ່າ ເພື່ອຊິແລ້ວໃຫ້ໜຶ່ງນີ້ ງວກຊ້າຍງວກຂວາຢູ່. ອຶບ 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 ໂອ້ຍ ໂອ້ຍ ໄປ ເດີນທາງຕໍ່ພີ່ນ້ອງເອີຍເນາະ ເອົາເປັນບາງຊ່ວງບາງຕອນວ່າຊັ້ນຊະ. ທາງໜຶ່ງລຳຍັງບໍ່ທັນແລ້ວ ທາງນີ້ອອກໝາກແລ້ວບາດນີ້. ໂອ້ ເຂົ້າຍັງເຮີ້ຍນີ້ ງາມນີ້ເນາະ ງາມແທ້ນີ້ ງາມພຽງກັນ. ໂອ້ຍ ເບິ່ງແດ່ ເບິ່ງແດ່ພີ່ນ້ອງ ງາມແບບ ງາມສຸດຍອດເລີຍດິ. ເພາະອັນບໍ່ແລ້ວກໍມັນຈົນຊິບໍ່ເປັນຮອດໝາກເດ້ເຮີ້ຍ ເນາະ ງາມເນາະ ມັນງາມເກີນແລ້ວ ມັນອອກອັນອີຫຍັງກໍເພິ່ນເອີ້ນນະ ອອກເລົ້າບໍ່ ຂຶ້ນມີແຕ່ເຟືອງຫັ້ນນະ. ປາດໂທ້ ມັນເປັນເຂົ້າຫຍັງເຮີ້ຍ ມັນຄືອອກຍາມນີ້ ມັນກໍບໍ່ແຫ້ງແລ້ວ ຊິຕາກຝົນນີ້ເນາະ. ໂອ້ ໄປເຮັດເຂົ້າເໝົານີ້ ແມ່ນບໍ່ຈັກເນາະ ເຂົ້າເໝົາຂາຍ. ໂອ້ ເປັນແຖວແທ້ ເຂົ້າຢອດບໍ່. ເຮີ້ຍ ກໍຊິໄດ້ກິນເຂົ້າເໝົາເທົ່ານັ້ນແຫຼະ. ໂພນຫີນ ບ້ານໂພນຫີນ ຮະ ບ້ານໂພນຫີນ. ເອີ ເວົ້າໃຫ້ແຈ້ງໆດີກວ່າ ເວົ້າເນາະ ມັນກຶ້ມໆກ້ຳໆເດ້ເຮີ້ຍ. ບ້ານໂພນຫີນ ຫີນ ຫີນ ຫີນໜູນ ເອົາຫີນໜູນໄໝ. ພໍແລ້ວ ຊ່ອງຂ້ອຍຊິປິວ. ໂອ້ ລົດຄັນນີ້ໝຸ່ນອີ່ຫຼີ. ໃສ ເບີກອີ່ຫຼີ ຢູ່ອັນຫຼາຍປີແລ້ວ. ເອີ ອຶບ ອຶບ ໂອ້ຍເນາະ. ພໍດີທາງບ່າວບຸນນຳເນາະ ແວະເບິ່ງຮ້ານກັບເຂົ້າວ່າຊັ້ນ ກິນເຂົ້າກ່ອນ ກ່ອນອອກເດີນທາງວ່າຊັ້ນ. ເປັນຮ້ານເຝີບໍ່ ບ່າວບຸນນຳ? ໂດຍ ສະບາຍດີເດີ ສະບາຍດີ. ຖືວ່າຮ້ານອາຫານເຂົາເຈົ້າປິດ. ຮະ? ມີແຕ່ຮ້ານດຽວແຫຼະ ຮ້ານອາຫານນະ ເຂົາເຈົ້າປິດ. ຊັ້ນນະກະກິນອັນເຂົ້າປຽກ ກິນອັນຫຍັງເກາະ ຢູ່ທາງໃຕ້ເຂົາເອີ້ນເຂົ້າປຽກບໍ່? ມີເຂົ້າປຸ້ນຮ້ອນມີຫຍັງ. ໂອ້ ລອງເບິ່ງເບົາຢ່າງ. ໂດຍ ແຕ່ວ່າຮ້ານກັບເຂົ້ານີ້ເພິ່ນປິດເນາະ ມື້ນີ້ເນາະ. ໂດຍ ມາຍັງເຫຼືອແຕ່ຮ້ານເຝີນີ້. ຫຼັງຈາກເຮົາເກັບງານແລ້ວ ແລ້ວເຮົາໄປກິນຢູ່ທາງແຂວງ. ອັນນີ້ຮ້ອງໄປກ່ອນເນາະ ຮ້ອງທ້ອງໄປກ່ອນເນາະ. ອັນນີ້ເປັນບ້ານຫຍັງຈະນີ້ ບ່າວບຸນນຳ? ເພິ່ນເອີ້ນບ້ານອັນຫຍັງເກາະ ເພິ່ນເອີ້ນບ້ານອັນ ມັນເປັນບ້ານໂພນຫີນ. ໂດຍ ແລ້ວຂ້າມຂົວມາ. ເອີຍ ອັນນີ້ມັນບ້ານຫຍັງເກາະ? ອັນນີ້ ໂຕນີ້ເປັນແສງຈະເລີນ. ອໍ ບ້ານແສງຈະເລີນເນາະ. ອໍ ບໍ່ ຢູ່ຝັ່ງນັ້ນລະເປັນບ້ານໂພນຫີນເນາະ. ແມ່ນ ຕໍ່ໄປເປັນໜອງຫົວ. ບ້ານແສງຈະເລີນ. ອໍ ໂດຍ ພໍດີກໍບໍ່ໄກທາງທີ່ເຮົາຈະເຂົ້ານີ້ເນາະ. ບໍ່ ເຮົາເຂົ້າທາງໃດເກາະ? ໄດ້ ບໍ່ໄດ້ໄກປານໃດລະຫວາ? ບໍ່ໄດ້ໄກປານໃດ ແຕ່ວ່າທີ່ເຮົາຈະໄປນີ້ກະຢູ່ໃກ້ໆນີ້ລະ. ເອີ ພໍດີລະຊັ້ນ ກິນເຂົ້າກິນນ້ຳກິນເຝີກ່ອນຊັ້ນເນາະ. ຫາກແຕ່ວ່າຊິແລ້ວຢູ່ບໍ່ກິນເຝີ ທົນດົນຢູ່ບໍ່ເຈົ້າ? ບໍ່ດົນເລີຍ ຜູ້ດຽວ. ມັນ ເພາະວ່າມັນບໍ່ນັ້ນເນາະ. ໄປ ໄປ ດຽວເບິ່ງນຳ ໃຫ້ເລືອກແລ້ວ ບ່າວຕຽງຄຸຍໂທລະສັບແປັບໜຶ່ງ. ໂດຍ ສັ່ງເອົາເລີຍ. ເຈົ້າ ເຈົ້າ. ມີເຝີ ມີເຂົ້າປຸ້ນຮ້ອນ. ມີເສັ້ນເຂົ້າປຽກ ອັນນີ້ກໍເປັນເຝີ ເຂົ້າປຸ້ນນ້ຳຮ້ອນ. ອໍ ໂດຍ. ຮ້ານອາຫານກິນນີ້ ປິດຈຳນວນຫັ້ນນະເນາະ. ໂດຍ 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 ເຈົ້າ. ເອົາ ມີແຕ່ວ່າເຮົາວ່າຊິລອງກິນເຂົ້າປຸ້ນຮ້ອນເບິ່ງເນາະ. ບ່າວບຸນນຳນີ້ຄິດຢາກຢູ່ນະ. ເພາະວ່າເຂົ້າປຸ້ນຮ້ອນມັນຈະມີແຕ່ຢູ່ທາງໄຊຍະບູລີເດ້. ຢູ່ທາງພາກໃຕ້ຈະມີ. ໄປໃດນະ? ເບິ່ງ ໄປເບິ່ງກ່ອນ. ໄປ ລູກເຂົາຢູ່ຫັ້ນນີ້. ອັນນີ້ບໍ່? ແມ່ນ ຄັນໃສ່ຊີ້ນແລ້ວລາຄາໜຶ່ງ ໂຕນີ້ທຳມະດາ. ອໍ ມັນມີຊີ້ນກ້ອຍໃສ່ນຳ ເຂົາເຈົ້າຊິໃສ່ຊີ້ນ. ໂດຍ ໂດຍ ໂດຍ. ເຂົ້າປຸ້ນຮ້ອນນີ້ເນາະ. ແຊບຢູ່ບໍ່? ຍັງບໍ່ທັນຊີມຢູ່. ເອົາລອງເບິ່ງ ລອງເບິ່ງເນາະ. ເສັ້ນເຂົ້າປຸ້ນຮ້ອນ. ເຝີບໍ່? ຮະ? ເປັນນ້ຳລາໆເດີ. ນີ້ເບິ່ງນຳບ່າວບຸນນຳນີ້ ຊີອິ້ວດຳແນ່ນະເນາະ. ແມ່ນ. ແຕ່ລະເພິ່ນເຮັດເປັນ ບໍ່ເນາະ. ປຸງໃຫ້ກໍໄດ້. ເຈົ້າ ຈະລອງເຈົ້າ ເບິ່ງ ຂ້ອຍຊິລອງເບິ່ງມາ. ເນາະ ແປກໆໃໝ່ເດ້ຂ້ອຍນະ. ເອົ້າ ນີ້ ອັນນີ້ກໍຄືເຂົ້າປຸ້ນຮ້ອນ ປຸງເອງບໍ່? ປຸງເອງ. ເຂົ້າປຸ້ນຮ້ອນນີ້ຈະເນັ້ນໃສ່ແຕ່ຕົວນີ້ ແລ້ວກໍເກືອ ແປ້ງນົວ ເຜັດ. ອໍ ອັນນີ້ຕົວນີ້ປຸງເອົາຕາມທີ່ເຮົາມັກເລີຍຕົວນີ້ເນາະ. ແມ່ນບໍ່? ແມ່ນ ບ່າວບຸນລອງດູນະ. ລອງບໍ່ຊະ? ແມ່ນ. ເອົາມາ ຈະມາ. ໂອ້ຍ ມາຮອດໄຊຍະແລ້ວກໍຍັງຊິບໍ່ຊິມຢູ່. ເບິ່ງ ກິນໂລດນະ. ໃສ່ໄຂ່ນຳບໍ່? ໃສ່ໄຂ່ກໍໄດ້ ກິນໃສ່ຊີ້ນກໍໄດ້. ອັນນີ້ສຸກດິບຢູ່. ໂອ້ ໄຂ່ດິບ. ນ້ອງມິກເອົາຫຍັງ? ເອົາຫຍັງເຈົ້າ? ໃສ່ຊີ້ນມັນ. ໂດຍ ສະບາຍດີ. ໃສ່ໂລດຊີ້ນ ກິນຊີ້ນ. ເຂົ້າປຸ້ນຮ້ອນບໍ່ໄດ້ຄືທາງເຊໂນໃດ. ນີ້ ເຈົ້າເບິ່ງນີ້ ລາວບີບໃຫ້ສົດໆເລີຍບໍ່ນະ? ແມ່ນ ໆ ບີບໃຫ້ສົດໆເລີຍນະ. ນີ້ມາເບິ່ງກ່ອນພີ່ນ້ອງເອີຍ. ໂຕ ແບບນີ້ເລີຍ. ຄັກໆໆໆ. ບໍ່ໄດ້ແບບນີ້. ພີ່ນ້ອງເອີຍ ຊຶ່ງຊິແຕກຕ່າງກັນ ຢູ່ເຂົ້າປຸ້ນຮ້ອນບ້ານເຮົານີ້ ເພິ່ນບີບຫຍັງເປັນເສັ້ນແລ້ວຮຽບຮ້ອຍ ແຕ່ໂຕນີ້ ແບບສົດໆເລີຍ ສົດໆຮ້ອນໆເລີຍເນາະ. ເອົາແບບ ໂອ້ ໄປໄດ້ຕໍ່ ໂດຍ ວ່າຊິເຂົ້າໄປວັດກາງ ໂດຍ. ໂດຍ ຈັ່ງຊີ້ໄດ໋ນ້ອງມິກ ເພິ່ນວ່າມີຢູ່ປະມານແປດເກົ້າຄອບຄົວນີ້ແຫຼະວ່າຊັ້ນ. ຜັກຈັກຈະແມ່ນຜັກຫຍັງແຫຼະ. ເອົາ ເຊີນໂລດເດີ. ພໍດີວ່າເຮົາບໍ່ເຄີຍເຫັນຈັກເທື່ອໜ້າກໍມັນນີ້. ເອົາເນາະ ບີບແບບກິນນະ ແບບຊີ້ໄດ໋. ແລ້ວກໍທຳມະຊາດແຮງພີ່ນ້ອງ ແບບໃສ່ຟືນ ໃສ່ກຸລຸກກຸກກົວ ກຸລຸກກຸກກົວຢູ່. ແບບສົດໆເລີຍ ແບບທຳມະຊາດ. ໂດຍ ນີ້ເດ້ ເດັກແມ່ ເອົາບໍ່ເຮີ້ຍ? ຍັງໄງ ເຝີບໍ່ ເຂົ້າປຸ້ນ ເຂົ້າປຸ້ນກັນຍັງວ່າ. ຫຼັງຈາກທີ່ ເຂົາບໍ່ໄດ້ເອົາ ກໍເອົານ້ຳປຸງ. ປຸງ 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 ປຸງ. ເອົາໝົດ ໝົດ ໝົດທຸກຄົນ. ນີ້ ເອົາເຮັດໄດ້ກໍໄດ້ ຊິບອກ. ເພິ່ນບອກສູດກ່ອນຈັກໜ່ອຍໜຶ່ງ. ມັນຕ້ອງໃນນີ້ ສູດໃໝ່. ແມ່ນບໍ່ເຮີ້ຍ? ແມ່ນບໍ່? ບໍ່ ມັນຊິແຕກຕ່າງກັນເດ້ກັບທາງແຂວງເຮົາເນາະ. ແລ້ວມັນຈະເນັ້ນມີຜັກກັນຈອງ ມີຫຍັງຕ່າງນີ້ ເຫັນບໍ່? ໂດຍ. ເອົາມາໃສ່ນ້ຳ ນີ້ໃສ່ບໍ່? ເອົາບໍ່ໃສ່ນີ້ ເພາະມັນ ມີໝາກຖົ່ວເນົ່າແດ່ ເຈົ້າ ຄັນໃສ່ກໍໃສ່ ມີຂີງແດ່. ມີບໍ່ຂີງນະ? ມີ. ໂອ້ ຖືວ່າຄົບສູດເດ້ ຄັນມີໝາກຖົ່ວເນົ່າກັບອັນ ໝາກຖົ່ວເນົ່າ ໝາກຖົ່ວເນົ່າກັບອັນຂີງ. ອັນນີ້ມັນກະປິ. ໂອ້ຍ. ຈ່າຍໂລດນີ້. ບໍ່ ພໍດີແລ້ວ ພໍດີແລ້ວ ຊັ້ນນະ. ບໍ່ ໂອ້ຍ ນີ້ຍັງເບິ່ງວ່າ ຕົວນີ້ໃສ່ລະລາຍ ຊິເວົ້າງ່າຍໆ ກໍແມ່ນນິ້ນຕົວຊີອິ້ວດຳນະ ນີ້ເບິ່ງນີ້ເນາະ. ອັນນີ້ກໍເປັນຕົວທີ່ວ່າປຸງລົດຊາດທີ່ວ່າແຊບທີ່ສຸດເລີຍ. ເປັນແລະຂີງບໍ່ ບໍ່ນຳ? ຕຳຂີງ ຕ້ອງໃສ່ໃຫ້ຄົບເລີຍເຮີ້ຍ. ປຸງໄວ້ຖ້າໂລດ. ໃສ່ ນ້ຳປາເນາະ. ເອົາ ແຕ່ວ່າຊິໃສ່ກໍໃສ່ ໃສ່ໄດ້ເບິດ. ນີ້ໝາກເນົ່ານີ້ ໝາກເນົ່າ. ຄັກໆໆ ອັນນີ້ໝາກຖົ່ວເນົ່າບໍ່? ໂດຍ ແມ່ນ. ມີອັນ ເອົານີ້ເຂົ້າໂຄບໃສ່ອີກແຮງແຊບ. ເອົາເຂົ້າໂຄບມາໃສ່ຕື່ມກ່ອນ ໃຫ້ມັນ ພໍແລ້ວບໍ່ບັດນີ້? ນີ້ແຫຼະພີ່ນ້ອງເອີຍ ເປັນແບບ ນີ້ແຫຼະ ຫຼາຍເມືອງຫຼາຍແຂວງເນາະ ມັນແບບເຮົາບໍ່ບຸນເບິ່ງຕາຈົນຄ້າງ ນີ້ ນີ້ ຄັກໆໆໆ ເຕັມຊຸດເລີຍນີ້ເນາະ. ເຕັມຊຸດແທ້ໆ ນ້ຳປາໃສ່ ນ້ຳມັນ ນ້ຳຕານ. ນີ້ກໍຢູ່ພາກໃຕ້ເຂົາເອີ້ນວ່າ ພາກກາງເຂົາເອີ້ນວ່າ ມີເຂົ້າໂຄບ ກິນນຳກັນເດີ. ເຂົ້າໂຄບ ກິນນຳກັນ ຢ້ານແຕ່ໝູ່ບໍ່ກິນນຳ ມັນຊິກິນຢູ່ຫຼອກ ຄິດວ່າກໍໄດ້. ໃຈເຢັນໆ ໂອ້ ນີ້ ນີ້ ສູດເຕັມທີ່ເລີຍ. ອັນນີ້ນະຄືເຕັມລະບົບນີ້ເນາະ. ເຕັມລະບົບເລີຍ. ໂຕ ໃສ່ ບໍ່ໃສ່ນ້ຳອີກບໍ່ ຫຼືວ່າ ໄດ້ແລ້ວ. ໂອ້ ຍັງບໍ່ໝົດ. ຄັກກະດີ ຫອມ ຫອມ ຫອມເໝັນໄປພ້ອມນະ. ຖົ່ວໝິ່ນບໍ່? ຖົ່ວເນົ່ານັ້ນບໍ່? ຖົ່ວເນົ່າ. ເອົາບໍ່ປຸ້ນເອົາ ນີ້ ຕົວນີ້ເປັນຈັ່ງໃດ? ເທໃສ່ກັນໂລດແຫຼະ. ລົບໂທລະສັບໄປໂລດ ຍັງລົບໂທລະສັບຢູ່ນະ ລົບ. ໂອ້ ນີ້ໆ ໂດຍໆ. ເຮັດຫຍັງບໍ່ຕຽງ ຄຸຍໂທລະສັບຢູ່. ໂອ້ ບໍ່ມັກປານໃດນະຜັກນີ້. ຫືມ? ເຮົາບໍ່ມັກ. ບໍ່ມັກກໍບໍ່ໃສ່. ກັນຈອງບໍ່? ເຮົາບອກກັນຈອງເດີ ເດີ. ບໍ່ມັກ ກັນ ບໍ່ມີ ບໍ່ເອົາກັນຈອງ ແລ້ວມີຜັກອື່ນແທນກໍໄດ້ບໍ່? ຜັກບົ້ງ ຜັກບົ້ງ. ເອົາເປັນຜັກບົ້ງ ຜັກຫຍັງຊີ້ບໍ່? ຜັກລຳເດີ. ໂດຍ ສະບາຍດີບໍ່ຕຽງ. ສະບາຍດີບໍ່ຕຽງ. ໂດຍ ໂດຍ. ເອົາຫຍັງເນາະບໍ່ຕຽງເອີຍ? ຮະ? ມາເບິ່ງແດ່ ອັນວ່າ ອັນສູດໃໝ່ເພິ່ນນະ. ມັນຈະມີ ກິນນຳກັນເດີ ບໍ່ກິນບໍ່ໄດ້. ມີເຂົ້າປຽກ ມີເຝີ. ອັນນີ້ນີ້ເປັນເຂົ້າປຸ້ນຮ້ອນ ທາງບ້ານເພິ່ນເດ້ນີ້ນະ ຊິແຕກຕ່າງກັນຢູ່. ເອີຍເນາະ ເຂົ້າປຸ້ນຮ້ອນໄຊຍະ. ເປັນອາຫານອັນ ບໍ່ຍາວດອກ ປຸງຖ້າແລ້ວນີ້. ເຂົ້າບໍ່ມີເນາະ. ແມ່ນ. ຢ້ານແຕ່ບໍ່ຢູ່ທ້ອງ ບໍ່ຢູ່ແລ້ວ ບໍ່ຢູ່ແລ້ວ. ຈັກໜ້ອຍຫັ້ນແຫຼະ ຮອງທ້ອງເນາະ. ເບິດເນາະ ເບິດເນາະ. ບໍ່ອີ່ມແລ້ວເບິດເອົາບໍ່? ເບິດມາກໍໄດ້ ວ່າທີມສາຍລຸຍເດ້. ແມ່ນ ແມ່ນ ແມ່ນ. ໂອ້ ສຸດຍອດ. ແຊບຢູ່ບໍ່? ຖືກຕາມສູດແລ້ວ. ນ້ອງມິກ ເອົາຜັກຫຍັງຊະ ອັນ ບໍ່ໄດ້ ບໍ່ຜັກກັນຈອງບໍ່? ບໍ່ຜັກກັນຈອງ. ບໍ່ຜັກກັນຈອງເນາະ ເພິ່ນເອົາຜັກແນວອື່ນແທນ. ເອົາເຂົ້າຄົບໃສ່ນີ້ແຊບ ໜ້າຕາແບບນີ້ນະແຊບສຸດເລີຍ. ນີ້ພີ່ນ້ອງ. ໃສ່ໄຂ່ນຳເດີເຮົາ. ບໍ່ຕຽງຊິເອົາຫຍັງຊະ? ອັນນີ້ເດີ ຜັກ ເຮົາຍັງບໍ່ຈັກຮອດຊື່ມັນ ຈັກເຂົາຊິສັ່ງແບບໃດ. ເຝີເພິ່ນນະ. ເຝີບໍ່? ມີເຝີ ເຂົ້າປຽກນະ. ເສັ້ນໝີ່ໄວໆ ມີບໍ່? ອັນນີ້ນະ ເຝີເຂົ້າປຸ້ນຮ້ອນເພິ່ນວ່າ ບີບອອກຈາກຫັ້ນເລີຍ. ກໍກິນຢູ່ດອກ ອັນນີ້ກໍ ໂອ້ ດອກຢ້ຳຢູ່ຫັ້ນເນາະ ຢ້ານແຕ່ບໍ່ກິນນຳ. ພໍໄດ້ເວົ້າ. ເຮັດຫຍັງ ເຮັດຫຍັງ ເຂົ້າປຸ້ນໄດ້ບໍ່ຕຽງ? ເພິ່ນບີບຢູ່ຫັ້ນໄດ້ໃດນະ. ອາຫານຫຼັກຂອງໄຊຍະບູລີ ເລື່ອງເຂົ້າປຸ້ນ. ກໍເອົາເຂົ້າປຸ້ນຫັ້ນແຫຼະ. ຄືກັນເນາະ. ຍິ່ງຈ້ຳແລ້ວຍັບອີກຢູ່ຕິ. ຂອງເຮົາກໍບໍ່ເອົາອັນຜັກກັນຈອງເດີເອື້ອຍເດີ. ເຮົາເອົາເປັນຜັກອື່ນແທນກໍໄດ້. ຜັກກັນຈອງມັນ ແຊບອີ່ຫຼີ ອອກຂົມໆ ໜ້ອຍໜຶ່ງ. ອາຫານເພື່ອສຸຂະພາບ. ຄືຜັກ ຕົ້ນກຳເນີດມາຈາກໄຊຍະບູລີເດ້ ເຂົ້າປຸ້ນຮ້ອນນີ້. ບ່າວຫຍັງເອົານີ້ໃສ່ນີ້ ໂອ້ ຄັກ ກົມກອບ ກອບນອກນຸ້ມໃນ. ຮ້ານເຂົ້າບໍ່ມີເລີຍແຖວນີ້ເນາະ. ຮ້ານພັນ ຮ້ານຂາຍເຂົ້າມີບໍ່ທາງນັ້ນ? ບໍ່ມີ. ນອກຈາກຮ້ານນີ້ບໍ່ມີ. ເອີ ເຂົ້າໜຽວເຂົ້າຫຍັງກໍບໍ່ມີ. ຕອນນັ້ນລະມີຢູ່ຮ້ານເນາະ. ແມ່ນ. ແລ້ວເຂົາໄປໃສວະ? ເຂົາອັນໄປເຮັດອັນຢູ່ຮ້ານສະບາຍດີ ຢູ່ສະບາຍດີ ຢູ່ສັນຍານະ? ບໍ່ ຢູ່ໂຊນບ້ານພຸ້ນແຫຼະ ຄົນອັນຄົນສ້າງນະ. ເອີ ຢູ່ຕົ້ນສ້າງ. ເອີ ຢູ່ອັນແມ່ກ່ອນດອກກຸຫຼາບຫັ້ນນະ. ແມ່ນໆ. ເອີ ໂອ້ຍ ບໍ່ກຽດ ກໍບໍ່ໄກປານໃດເນາະ. ເບິ່ງຄັນອັນ ຄັນວ່າເຈົ້າກັບບໍ່ໄຫວ ເຮົາໄປກິນຢູ່ຫັ້ນກໍໄດ້ ກໍຍັງໃກ້ເຕີບເລີຍ ແລ້ວທາງກັບເຮົາຊິກັບຄອນນີ້. ຮ້ານກັບເຂົ້າບໍ່? ເອີ ຂາຍເຂົ້າຫຍັງ? ຂາຍເຂົ້າ ມັນຈະມີແບບເຂົ້າຜັດ ເຂົ້າ ເພາະຄັນນັ້ນເຮົາຊື້ໃສ່ກ່ອງໄປກໍໄດ້ ເຮົາກິນນີ້ກໍໄດ້. ເພາະວ່າຢ້ານມັນບໍ່ຢູ່ເດ້ ເພື່ອເຮົາເຂົ້າພຸ້ນແຮງຊິບໍ່ມີບາດ. ແມ່ນ. ເຂົ້າໄປໃນໝູ່ບ້ານ. ແມ່ນ ຂະໜາດຢູ່ໃນເນາະ. ເພິ່ນຊິໄດ້ອອກມາກໍຄ່ຳພຸ້ນແຫຼະ. ຊິຄືເກົ່າແລ້ວຕິ. ເອີ ແມ່ນແຫຼະ ໃສ່ກ່ອງເອົາຄືວ່າຫັ້ນແຫຼະ. ເອົາ ພີ່ນ້ອງເນາະ ເພື່ອເປັນການບໍ່ເສຍເວລາ ມາ ບາດນີ້ໃຫ້ຄົບກັນກ່ອນ ສຸດແລ້ວກໍກິນຄືກັນເບິດໜ້ອຍເນາະ. ແນ່ ບາດນີ້ຖ້າເຮົາບໍ່ຕຽງນ້ອງວິງ ເຈັບເບິດບາດນີ້. ເອີ ລໍກ່ອນ ລໍກ່ອນ ໝໍ້ມັນຍັງຮ້ອນບໍ່ດີແລ້ວອະ. ເຈົ້າປຸງນ້ຳກ່ອນບໍ່? ຮະ? ປຸງນ້ຳກ່ອນບໍ່? ເອົາ ປຽກ ເອົາແຕ່ນ້ຳອຸ່ນກ່ອນ. ໄດ້ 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 ເອົາແບບດຽວກັນເລີຍນະເອື້ອຍ. ປຸງນ້ຳຖ້າເບິດເທົ່ານັ້ນແຫຼະຊະ. ໂອ້ ແຊບບໍ່? ສຸດຍອດເລີຍ ບໍ່ຕຽງ. ຄັກໆໆ ເຈົ້າຕ້ອງໃສ່ເຕັມລະບົບຄືລາວນີ້. ໃສ່ນີ້ແຮງແຊບເລີຍ ມັນ ນີ້ ເຂົ້າ ຫອມ ເຂົ້າກູບ ກິນເຂົ້າຂົ້ວອັນນີ້ ແລ້ວແຕ່ຜູ້ມັກຄືວ່າຫັ້ນແຫຼະເນາະ. ເປັນຈັ່ງໃດເອີຍ? ອະທິບາຍ ອະທິບາຍ ອະທິບາຍບໍ່ຖືກ. ກິນກ່ອນ ເອົາ ດຽວກິນກ່ອນເນາະ ແລ້ວຈັ່ງຖາມເບິ່ງບາດນີ້. ກິນກ່ອນ. ເອີ ມີໃສ່ໄຂ່ພ້ອມບໍ່? ເອີ ໃສ່ໄຂ່ໃຫ້ເຮົາແດ່ເດີ ໄຂ່ລວກ. ເຮົາກໍບອກ ໄດ້ເລີຍ. ເອີ ເອົາ ປຸງຖ້າ ປຸງຖ້າ. ມາແລ້ວ ຕົ້ມໄຂ່ເຮົາໃຫ້ຫ້າລູກ. ຫ້າຄົນ. ເອົາໄປຕົ້ມໃຫ້ເລີຍ. ຕົ້ມມາໂລດ ຕົ້ມ 10 ໜ່ວຍຮະ. ເພາະວ່າ ແມ່ນ ແມ່ນ. ຈະມີໄດ້ໄຂ່. ເອົາ ກໍມີແຕ່ວ່າປຸງຖ້າເທົ່ານັ້ນເຈົ້າເອີຍ ສາມນ້ຳຮ້ອນລາວວ່າ. ປຸງເດີ ເດີ ປຸງກ່ອນ ປຸງກ່ອນ. ໃສ່ຫຍັງກໍແລ້ວແຕ່ເຮົາ. ເອີ ລາວວ່າເນັ້ນຫຼັກໆນີ້ແມ່ນກວດໂຕນີ້ລາວວ່າ. ທີ່ເຫຼືອແລ້ວແມ່ນເກືອ ພິກ ແປ້ງນົວ. ບໍ່ກິນເດີ ເຮົາບໍ່ກິນນັ້ນ. ຮະ? ໂອ້ ລີໂອພຸ້ນ ບໍ່ກິນ. ມັນ ເຮົາບໍ່ກິນ ແອລກໍຮໍເນາະ. ເອີ ໂອ້ ໃສ່ເບິ່ງຄັກດູ. ລີໂອກໍເຈົ້າອ່ານວ່າຈັ່ງໃດຊະ? ເອີ ໂດຍເນາະ ແມ່ນຢູ່. ເຈົ້າລີໂອເນາະ. ໂອ້ ຜິດກະເພາະເຈົ້ານັ້ນ ຜິດກະເພາະນັ້ນ. ຫຍັງ? ເອົາ ລີໂອ ກິນບໍ່ໄດ້. ມັນບໍ່ວ່າຈະຜິດເດ້ ຈັກແມ່ນຫຍັງເດ້ ມັນລົງ. ເອີ ນິ່ນໆແຫຼະພີ່ນ້ອງເນາະ. ນີ້ ຄືນັ້ນນະ ນີ້ ຕົກຕຸ້ຍໆລົງ. ເຈົ້າເຮົາ ລາວພັກມາໃຫ້ແລ້ວ ກິນ. ເອີ ປຸກໆ ເອົາເນາະ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ກະບໍ່ມີຫຍັງໃດ ແວະກິນເຝີກ່ອນ ໃນລະຫວ່າງຊິເດີນທາງເຂົ້າໄປອີກເປົ້າໝາຍທີ່ທາງເຮົາຊິເຂົ້າໄປເນາະ. ຖົ່ວເນົ່າວ່າຊັ້ນ. ນ້ອງເມກ ນ້ອງເມກກໍແນມ ແນມອີກແລ້ວ. ເປັນຫຍັງ ຕົວນີ້ເປັນຫຍັງນີ້? ກົມ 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 ຂີງ. ເອີ ຂີງ. ເອີ ຄືຂີງ. ໄປຊະເຮີ້ຍ ເພື່ອເປັນການບໍ່ເສຍເວລາເນາະ ໝູ່ຄູ່ ແລະ ທີມງານເຮົາເບິດທຸກຄົນ. ໂດຍ. ລ່ຳລາແລ້ວບາດນີ້ເດີ. ໄປໃຊ້ກິນກໍກວ່າ ໂຢ ລາແລ້ວ. ໂອ້ ທິມໄດ້ຫຍັງກໍໄປເດ້ ຢາກໄປແລ້ວເດ້ບາດນີ້ ອົດໃຈບໍ່ໄຫວແລ້ວເຮົາກໍໄດ້. ເອົາ ດຽວມັນຊິຍືດຊິຍາວເຮີ້ຍເນາະ ພົບເຈີກັນຄລິບໜ້າເນາະ. ເປັນຈັ່ງໃດກໍຕິດຕາມເບິ່ງນຳກັນເດີພີ່ນ້ອງເດີ. ສະບາຍດີ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເນາະ. ເປັນກຳລັງແຮງໃຈໃຫ້. ສຳລັບຄລິບນີ້ໄປແລ້ວ ທາງບ່າວໂຕນກໍໄດ້ ສະບາຍດີເດີ.